ຊິຫຼົກຫຍ້າສວນພີ່ນ້ອງເອີຍ ນີ້ ຫຍ້າຫຼາຍແຫຼະ. ຫາເລາະຫຼົກແຖວທາງໃນກໍຫຼາຍພີ່ນ້ອງ ວ່າຊິຫຼົກໃຫ້ມັນກ້ຽງໜ້ອຍໜຶ່ງພີ່ນ້ອງ. ຫາຄຸກ່ອນ. ຫາຄຸກ່ອນພີ່ນ້ອງເອີຍ. ຕັດຫຍ້າກໍຍັງບໍ່ລຸກ ຄືຊິແມ່ນໂຕນັ້ນເພິ່ນເອົາຄຸມາໄວ້ພີ່ນ້ອງ. ເດ້ ຫຼົກ ເພິ່ນຫຼົກແຕ່ໝ່ອງຫັ້ນ ແຖວອື່ນມັນຍັງບໍ່ໄດ້ຫຼົກ ພີ່ນ້ອງເອີຍ. ແຖວອື່ນຍັງບໍ່ຫຼົກ ຫຼົກແຕ່ແຖວນັ້ນ. ເຄື່ອນກ້ອງໄປນຳໄດ໋ພີ່ນ້ອງ. ຊິຫຼົກ ມັນກໍ ເພາະວ່າມັນຍັງເຕັມຢູ່ແຖວນີ້ຢູ່ ຄ່ອຍຫຼົກ ຄ່ອຍຫຼົກໄປ ໄປນຳກັນພີ່ນ້ອງ. ເຫັນບໍ່? ເດ້ ຄຸໂຕນີ້ແຫຼະພີ່ນ້ອງ. ໄດ້ກໍພໍແລ້ວເດ້ພີ່ນ້ອງ. ເບິ່ງ ຕູ້ນີ້ລາວຫຼົກຕັ້ງແຕ່ບ່ອນນັ້ນ ບ່ອນມີຜັກ ແຕ່ບ່ອນນີ້ລາວບໍ່ຫຼົກ ບ່ອນທີ່ວ່າ ບ່ອນທີ່ມັນອັນ ມີຜັກລາວບໍ່ຫຼົກເດ້. ນີ້ ຫຼົກແລ້ວກໍຕ້ອງເອົາໃສ່ຄຸນີ້ໄດ໋ພີ່ນ້ອງ. ນີ້ ໃສ່ຄຸນີ້ກໍໄດ້ ຫຼືວ່າຖ້າເຮົາບໍ່ມີຄຸ ເຮົາຂຸດຂຸມຝັງກໍໄດ້ພີ່ນ້ອງ. ຂຸດຂຸມຝັງລົງ ແລ້ວມັນກໍຊິເປັນຝຸ່ນຄືເກົ່າພີ່ນ້ອງ. ບໍ່ ນ້ອງເອີຍ. ໃສ່ໝວກໃຫຍ່ໜ້ອຍໜຶ່ງໄດ໋ມື້ນີ້ພີ່ນ້ອງ ເພາະວ່າມັນແດດເດ້ພີ່ນ້ອງ ແດດໜ້ອຍໜຶ່ງໄດ໋ມື້ນີ້. ໂອ້ ມື້ນີ້ອາກາດກໍໂອເຄພີ່ນ້ອງເອີຍ ແຕ່ໃຊ້ເວລາຫາຫຼົກຫຍອກຫຼົກຫຍ້າພີ່ນ້ອງ. ຫຼົກຫຍ້າໃສ່ນີ້ ເຮົາກໍອັດໄວ້ພີ່ນ້ອງ ຫຼົກແລ້ວກໍອັດໄວ້ພີ່ນ້ອງ. ມັນຕົກໃສ່ມັນຄືນນີ້ບໍ່ພີ່ນ້ອງ ມັນກໍເລີຍຊຸ່ມ. ເນາະ ໂຕນີ້ກະຍັງບໍ່ໄດ້ເຕັມພີ່ນ້ອງ ເອົາໃສ່ໂລດ ຫຼົກແລ້ວກະມາໃສ່ໃນນີ້. ນີ້ພີ່ນ້ອງ ເນາະ. ນ້ອງເອີຍ ພວກທີ່ວ່າມັນຜັກບໍ່ຫຼາຍນີ້ ເຮົາຫຼົກນຳຫຼັງກໍໄດ້ພີ່ນ້ອງ ເຮົາຫຼົກເອົາບ່ອນຜັກມີຊະກ່ອນ ເຮົາຫຼົກອອກບ່ອນຜັກທີ່ວ່າມັນອັນນັ້ນ ຫຼົກອອກຈາກສະຫຼັດພີ່ນ້ອງ. ຜັກກິນໄດ້ໝົດຊຸອັນພີ່ນ້ອງ ແຕ່ວ່າອ່ອນແທ້ໆ ພີ່ນ້ອງ ຜູ້ໃດກໍໄດ້. ອ່ອນຫຼາຍ ມັນຖືກອັນນັ້ນ ປີນີ້ມັນງາມພີ່ນ້ອງ ອັນນັ້ນ ຝົນດີ ຝົນຕົກສະໝ່ຳສະເໝີ ແຕ່ວ່າຕົກບໍ່ແຮງດອກພີ່ນ້ອງ ແຕ່ ຕົກສະໝ່ຳສະເໝີ ມັນກໍເລີຍເຮັດໃຫ້ຜັກນີ້ງາມພີ່ນ້ອງ. ຍົກອອກບ່ອນນັ້ນສະຫຼັດຢູ່ເນາະ ມັນແປນ ມັນງາມຫຼາຍ ມັນກໍອວະຢູ່ເນາະ. ງາມຫຼາຍ ມັນກໍເຮັດໃຫ້ມັນອວະເນາະ ລູກຫຼານເອີຍ. ເບິ່ງໄປນຳກັນລູກຫຼານ ເປັນແນວໃດ? ມັນເປັນດອກແລ້ວ ຜັກຂົມກໍໄດ້ ຈົ່ງໄວ້ມັນກໍບໍ່ນັ້ນດອກພີ່ນ້ອງ. ຄັນມັນເປັນດອກມັນກິນບໍ່ແຊບ ກິນໄດ້ຢູ່ແຕ່ຫັ້ນບໍ່ແຊບ. ຖ້າມັນບໍ່ເປັນດອກແລ້ວ ເຮົາຈົ່ງໄວ້ ເອົາໄປໜຶ້ງກິນ ມັນກໍດີຕາເດ້ພີ່ນ້ອງເອີຍ ເຮັດໃຫ້ຕາເຫັນຮຸ່ງດີຂຶ້ນໄດ໋. ເຫັນບໍ່? ມັນຮາກບໍ່ຢາກອອກພີ່ນ້ອງ ມັນອັນນັ້ນຫຼາຍ ຕ້ອງໄດ້ຂຸດເດ້ພີ່ນ້ອງ ຂຸດມັນ ມັນຈັ່ງຊິອອກ ຂຸດຈີ້ມ ຈີ້ມ ຈີ້ມຂຶ້ນນະພີ່ນ້ອງ. ອັນນີ້ເຂົາກໍກິນຄືກັນເດ້ພີ່ນ້ອງ ນີ້ ເຂົາເຈົ້າເອົາໄປແກງໃສ່ປາ ມັນຊິສົ້ມແບບຜັກຕິ້ວບ້ານເຮົາຫັ້ນແຫຼະພີ່ນ້ອງ. ເຄີຍກິນຢູ່ ພີ່ນ້ອງເອີຍ ເຄີຍກິນ ເຄີຍນັ້ນ ຊີມຢູ່ເດ້. ແນວມັນກຳລັງງາມພີ່ນ້ອງເອີຍ ມັນກະເລີຍ ລົກກະຂຶ້ນ ລົກກະຂຶ້ນເດ້ພີ່ນ້ອງ ລົກກະຂຶ້ນ ລົກກະຂຶ້ນແຫຼະ. ແຖວນີ້ກໍບໍ່ໄດ້ ຍ່ອຍ ຫາແນວຈີ້ມກ່ອນພີ່ນ້ອງ. ນີ້ ນີ້ ເຫຼັກອັນນີ້ຈີ້ມ ຈີ້ມຮາກມັນອອກນຳພີ່ນ້ອງ. ຄັນເຮົາບໍ່ຈີ້ມ ມັນຮາກມັນບໍ່ອອກ ແລ້ວມັນ ແລ້ວມັນຂຶ້ນຄືນພີ່ນ້ອງ. ເອົາຮາກມັນອອກນຳ ມັນຈັ່ງຊິຂຶ້ນ ມັນຈັ່ງຊິຂຶ້ນຍາກຢູ່ ມີແຕ່ໃນມັນອອກ. ລົກຈີ້ມກໍໂອເຄຢູ່ພີ່ນ້ອງ ເພາະວ່າມັນອັນນັ້ນເດ້ ມັນອັນ ຝົນຕົກໃສ່ມັນ ແລ້ວມັນກໍເລີຍເຮັດໃຫ້ດິນຫຼົ່ມເດ້ພີ່ນ້ອງ. ມັນເຮັດໃຫ້ດິນຫຼົ່ມ ມັນກະ ເຮົາກໍດຶງຂຶ້ນກໍສະບາຍພີ່ນ້ອງເອີຍ. ແຕ່ອັນນີ້ກໍກິນໄດ້ຄືກັນພີ່ນ້ອງ ເຂົາກໍວ່າເປັນຢາດີຂະໜາດ ອັນນີ້ກໍໄດ້ ອັນນີ້ ຜັກອັນນີ້ ນ້ອງເອີຍ ແຕ່ວ່າ ເຄີຍກິນຢູ່ ອັນນີ້ກໍໄດ້ພີ່ນ້ອງ ເຄີຍເອົາມາຕົ້ມ ເພິ່ນກໍວ່າມັນດີຫຼາຍແນວຄືກັນ ອັນນີ້ກໍໄດ້ ມັນດີແນວດຽວໄດ໋ ມີຫຼາຍແນວ ດີຫຼາຍພະຍາດວ່າຊັ້ນ. ແຕ່ວ່າເອົາມາຕົ້ມກິນລອງເບິ່ງຊື່ ບໍ່ໄດ້ເປັນຫຍັງດອກ ແຕ່ຫັ້ນຕົ້ມກິນພີ່ນ້ອງ. ເພາະວ່າຢາກຮູ້ເດ້ວ່າ ມັນຊິລົດຊາດມັນເປັນແບບໃດຫັ້ນນາ. ກວ່າຊິເອົາມາຕົ້ມກິນ. ລົດຊາດມັນກໍໂອເຄຢູ່ພີ່ນ້ອງ. ໂອ້ ລຸກຮອດສະຫຼັດອອກນຳ. ຢ່າມັນພີ່ນ້ອງ ມັນຫຼາຍຢູ່. ບໍ່ເນາະ ນີ້ ອີຫຍັງ ແມງຂະນູນເດ້ນີ້ ນ້ອຍໆນີ້ພີ່ນ້ອງ ນີ້ ນີ້ແມງຂະນູນນ້ອຍໆ ຫຼິ້ນແດວໆຢູ່ໃນມືນີ້ພີ່ນ້ອງ. ເອົາ ປ່ອຍມັນໄປ. ຜັກຫົມນີ້ຫຼາຍຂະໜາດພີ່ນ້ອງ ເພາະວ່າເປັນຫຍັງ ເພິ່ນນັ້ນ ອັນນັ້ນເດ້ ຂີ້ງົວພີ່ນ້ອງ ມາເດີ ຜັກຫົມນີ້ກັບອັນ ຫຍ້າ ຄັນຊື້ຂີ້ງົວມາໃສ່ສວນແຫຼະ ພີ່ນ້ອງເອີຍ ເຕັມທີບເລີຍແຫຼະ. ບໍ່ໃຫ້ໃຜຕົວະ ຂີ້ງົວກັບອັນ ຫຍ້າເຕັມທີບແຫຼະ ຄັນໃຜຊື້ມາ ຂີ້ງົວມາໃສ່ສວນນີ້ ບໍ່ຍາກ ບໍ່ຍາກປູກພວກນີ້. ມັນເກີດຂຶ້ນມາໂລດ ຄັນເຮົາເອົາຂີ້ງົວມາໃສ່ ຊື້ຂີ້ງົວມາໃສ່ ຂອງແນວເຂົາ ຊວນເອົາຂີ້ງົວເດ້ພີ່ນ້ອງ ຊວນເອົາຂີ້ງົວໃສ່ຖົງ ໃສ່ຖົງ ມາຂາຍໃຫ້ຄົນ ພີ່ນ້ອງເອີຍ. ນີ້ ຫຼາຍແທ້ໆ ຫຍ້າອັນນີ້ ມານຂີ້ງົວແຫຼະພວກນີ້ ນ້ອງເອີຍ. ເພາະວ່າເພິ່ນເປັນຢາ ເພິ່ນເວົ້າອັນນີ້ນະ ຢາຂະໜາດອັນນີ້ ໂຕນີ້ພີ່ນ້ອງ ເພິ່ນອອກ ເຫັນໃນເພຈດອກ ເພິ່ນບອກ ແຕ່ວ່າເຟສບຸກ ແຕ່ວ່າເຮົາກໍກິນຢູ່ ແຕ່ກິນບໍ່ຫຼາຍ ເພາະວ່າບໍ່ໄດ້ເປັນພະຍາດອີ່ຫຍັງເດ້ພີ່ນ້ອງ ກໍຊິບໍ່ກິນຫຍັງ ກໍມີແຕ່ຢາກຊີມ ຢາກຮູ້ຈັກລົດຊາດຂອງມັນຊື່ໆ ຈັ່ງກິນ ວ່າມັນເປັນລົດຊາດແບບໃດຫັ້ນນະ ພີ່ນ້ອງເອີຍ. ຈີ້ມອອກແລ້ວ ຜັກມັນກໍຂຶ້ນໄດ໋ພີ່ນ້ອງ ຜັກມັນກໍຂຶ້ນໄດ໋ ຄັນເຮົາຈີ້ມອອກນັ້ນ ໃຫ້ມັນແປນ ບໍ່ໃຫ້ມັນຫົກຫັ້ນນະ ພີ່ນ້ອງເອີຍ. ຜັກກິນໄດ້ ເຮົາກໍເອົາໄວ້ພີ່ນ້ອງ ຄັນເຮົາຢາກເຊບມັນໄວ້. ເຊບໄວ້ ເທື່ອເຮົາບໍ່ກິນກໍມີລູກຫຼານພີ່ນ້ອງມາ ເຂົາເຈົ້າກໍຢາກເກັບຢາກຫຍັງຫັ້ນເດ້ພີ່ນ້ອງ. ໂຕໃດເຮົາບໍ່ກິນເຮົາກໍຈົ່ງໄວ້ກໍໄດ້ ຄັນເຮົາບໍ່ຢາກລົກ. ແຕ່ວ່າມັນງຳ ອັນ ຜັກທີ່ວ່າເຮົາຢາກອັນນັ້ນເດ້ພີ່ນ້ອງ ກໍເຮົາຊິບໍ່ຢາກຈົ່ງໄວ້ຫັ້ນນະ ພີ່ນ້ອງເອີຍ. ນີ້ແປນແນ່ໄດ້ເດ້ພີ່ນ້ອງ ແຖວນີ້ ເຫັນບໍ່ ແປນແນ່ແລ້ວ ຄ່ອຍລົກໄປ ມັນແປນເອງດອກພີ່ນ້ອງເອີຍ. ແປ ແອນີ້ກໍຍັງໂອເຄຢູ່ເດ້ພີ່ນ້ອງ. ເປັນຈັ່ງໃດລູກຫຼານ? ດຽວນີ້ກໍປະມານຊິ 11 ໂມງ ປະມານນັ້ນແຫຼະພີ່ນ້ອງ. ແດດກໍພໍທົນເດີພີ່ນ້ອງ ບໍ່ຮ້ອນຈັດປານໃດເດ້ພີ່ນ້ອງເອີຍ. ຜັກໜອກນີ້ກໍໂອ້ ພໍແລ້ວພີ່ນ້ອງ ເຫັນບໍ່ ຂຶ້ນເລີຍເດ້ນີ້ ຜັກໜອກນີ້ກໍໄດ້. ມັນດືບເດ້ ເພາະວ່າອັນນັ້ນ ຝົນຕົກໃສ່ມັນເດ້ເນາະ. ຝົນຕົກໃສ່ມັນກໍຂຶ້ນໂລດແລ້ວພີ່ນ້ອງເອີຍ. ນີ້ ແປນນີ້ແຖວນີ້ກໍໄດ້ ຈົກ ຈົກ ຈົກອອກ ຫຼົກ ຫຼົກອອກ ໃຫ້ມັນແປນພີ່ນ້ອງ ບໍ່ໃຫ້ມັນຂຶ້ນ ໃຫ້ມີແຕ່ຜັກຂຶ້ນພີ່ນ້ອງ. ຄັນເຮົາຫຼົກນຳເລື້ອຍໆ ມັນກະເບິດຢູ່ດອກພີ່ນ້ອງ. ອັນນີ້ເຮົາພັດບໍ່ໄດ້ຫຼົກກັນຕິ ບໍ່ໄດ້ອັນນັ້ນ ມັນບໍ່ໄດ້ ຄັນເຮົາຫຼົກນຳເລື້ອຍໆ ນຳເລື້ອຍໆ ມັນກະຂຶ້ນຍາກຢູ່ດອກ. ແນວບໍ່ໃຫ້ງາມ ມັນງາມເດ້ພີ່ນ້ອງເອີຍ. ແນວບໍ່ໃຫ້ຂຶ້ນ ມັນກໍຂຶ້ນໄດ໋. ບາງເທື່ອກໍຊິບໍ່ໄດ້ເວົ້າໂດນນັ້ນພີ່ນ້ອງ ເພາະວ່າບາງເທື່ອກໍລືມເດ້ພີ່ນ້ອງເອີຍ ລືມວ່າຕົວເອງບໍ່ໄດ້ຖ່າຍວິດີໂອໄດ໋ພີ່ນ້ອງ. ບາງເທື່ອລືມ. ເຫິງໆ ນີ້ຄຶດຊວດຫົວເມືອເດ້ພີ່ນ້ອງເອີຍ ໂອນຜີປູມັນຈັ່ງຊັ້ນເດ້ພີ່ນ້ອງ. ສະຫຼັດນີ້ກໍ ໂອ້ຍ ງາມແທ້ໆ ພີ່ນ້ອງເອີຍ. ກິນຍຳມື້ວານນີ້ກໍແລ້ວພີ່ນ້ອງ. ພາກັນຍຳ ຕູ້ນັ້ນລາວຍຳ ນີ້ ແປນແດ່ເດ້ພີ່ນ້ອງເອີຍ ເຫັນບໍ່? ເປັນຈັ່ງໃດລູກຫຼານ ເບິ່ງພໍ່ໃຫຍ່ຈັດການນຳຫຍ້າ ຈັດການຫຍ້າ ກໍຈັດການຫຍ້າອອກຈາກກັນ ຈາກຜັກ ຜັກນອກນີ້ມັນກໍຕັ້ງຂຽວພີ່ນ້ອງເອີຍ ຂຽວແທ້ໆ ຜັກນອກກໍໄດ້.